ເຮີຫາງ ກະນຳມາໃຊ້ເປັນປະໂຫຍດເນາະ ປູກຜັກ ເປັນເອກະລັກຂອງເຈົ້າເນາະ ຈັ່ງມີໂອ່ງໃຫຍ່ທ່ານຜູ້ຊົມ. ໂອ້ ປູກໝາກແຕງບໍ່ ປູກຫຍັງນີ້? ປູກໝາກແຕງ ປູກຜັກບົ່ວ. ບັນຍາກາດຍາມເຊົ້າໆເນາະ ນ້ອງກະປ່ອຍຄວາຍປ່ອຍງົວເນາະ. ກາບທັກທາຍສະບາຍດີພີ່ນ້ອງປ້ອງປາຍສູ່ຜູ້ທຸກຄົນນະ ຂໍຕ້ອນຮັບເຂົ້າສູ່ຊ່ອງວິຖີຊີວິດຄົນໄທບ້ານເນາະ. ທັກທາຍຍາມເຊົ້າ ບັນຍາກາດໜາວໆ ພີ່ນ້ອງ. ວິດີໂອນີ້ເຮົາມາຢູ່ທີ່ໝູ່ບ້ານໂນນຄູ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ. ເປັນຄັ້ງແລກທີ່ໄດ້ມາອັບເດດໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມເນາະ ການດຳລົງຊີວິດວິຖີຊາວບ້ານໃນຂອບເຂດໝູ່ບ້ານນີ້ວ່າເປັນຈັ່ງໃດ. ດຽວເຮົາມາຕິດຕາມຊົມກັນເນາະ. ຕອນນີ້ກຳລັງເດີນທາງເຂົ້າບ້ານເຂົາເຈົ້ານະພີ່ນ້ອງ ເຂົາເຮັດຈັ່ງໃດແດ່ເນາະ. ດຽວເຮົາຕິດຕາມຊົມກັນເລີຍພີ່ນ້ອງເນາະ. ບັນຍາກາດໜາວໆ ພາຍໃນບ້ານເຂົາເຈົ້າເນາະ. ໂອ້ ອາກາດໜາວເຢັນ ເລີ່ມມີເຮືອນກໍ່ແລ້ວເດ້ ໝູ່ບ້ານນີ້ເນາະ. ມີເຮືອນກໍ່ເຮືອນຫຍັງແລ້ວເນາະ ເຮືອນກໍ່ຫຼາຍແລ້ວ. ໝູ່ບ້ານນີ້ເປັນໝູ່ບ້ານທີ່ກວ້າງເນາະ ເປັນຊົນເຜົ່າລາວນ້ອງເນາະ. ບໍ່ແມ່ນຊົນເຜົ່າລາວເທິງ ບໍ່ແມ່ນຊົນເຜົ່າບລູ ຊົນເຜົ່າລາວເນາະ. ພາບບັນຍາກາດຍາມເຊົ້າເນາະ ຍ່າງລັດທົ່ງມາເລີຍພີ່ນ້ອງທ່ານຜູ້ຊົມເອີຍ. ອາກາດເຢັນອີ່ຫຼີເນາະ ລົມໜາວແຮງ. ເດ້ ໝານ້ອຍຢອກຫຼິ້ນກັນແຊວໆຢູ່. ບັນຍາກາດຍາມເຊົ້າໆເນາະ ນ້ອງກະປ່ອຍຄວາຍປ່ອຍງົວເນາະ ອອກຈາກແລ້ງ ສ່ວນຫຼາຍເນາະ ໃນລະດູແລ້ງ ເຂົາເຈົ້າຈະມາປູກແຖວໄຮ່ນານະ ເພື່ອໃຫ້ໄດ້ໃຊ້ຝຸ່ນມັນເລີຍເນາະ ຂີ້ມັນໃຫ້ເປັນປະໂຫຍດທຸກຄົນ. ຕົກຮອດໃນຍາມລະດູແລ້ງມາເນາະທ່ານຜູ້ຊົມ ພີ່ນ້ອງເຂົາກະໃຊ້ນາເປັນປະໂຫຍດ ປູກຜັກປູກຫຍ້າເນາະ ພໍບໍ່ໄດ້ຊື້ເຂົາເຈົ້າ ປູກຜັກບົ່ວ ເປັນໂຊນເປັນໂຊນເນາະ. ມັນມີອັນໜອງສະນ້ຳລວມພາຍໃນບ້ານເນາະ ເຈົ້າປູກຜັກປູກຫຍ້າ. ໂອ້ ປູກໝາກແຕງບໍ່ ປູກຫຍັງນີ້? ປູກໝາກແຕງ ປູກຜັກບົ່ວ ຜັກກາດ ພໍໄດ້ກິນເນາະ ພໍໄດ້ກິນໃສ່ຄອບຄົວ ເພາະວ່ານ້ອຍໆໜຶ່ງກໍບໍ່ຮອດຕະຫຼາດ. ຫຼັງຈາກແລ້ວເຂົ້າແລ້ວກໍປູກເນາະ ປູກ ອາກາດແລ້ວເຂົ້າແລ້ວກໍປູກ ອາກາດເຢັນ. ໂອ້ ປູກກໍພໍແຫ້ງແລ້ວມັນຈັ່ງຊິຂຶ້ນເນາະ. ກຳລັງເພາະພັນ ພືດພັນທັນຍາຫານເນາະ. ບັນຍາກາດຍາມເຊົ້າ ເປັນໂຊນຫຼາຍເນາະ ໂຊນຫຼາຍເດ້ນີ້ພີ່ນ້ອງ. ບ້ານເຮົາຈະຊິເຮັດຫຍັງເນາະ ແລ້ວເຂົ້າແລ້ວນ້ຳແລ້ວ ພໍໄດ້ກິນ. ການຕານາງນັ້ນກໍບໍ່ທັນເນາະ ໃຊ້ຜ້ານີ້ເລີຍນີ້. ໃຜແຕ່ເຮັດຫົວທີ່ເນາະ ເຮັດຫົວຮ່າງ ຊິພໍດີແບ່ບົນເນາະ. ບໍ່ໄດ້ໄດ໋ ບ້ານເຮົາມັນມີແບ່ ແບ່ນີ້ກໍ ໄກພ້ອມແລ້ວ ມັນໄກບ້ານເນາະ ຢູ່ກັບບ້ານ ໄກຊະພ້ອມ. ເຮັດແລ້ວກໍຈັກໜ້ອຍກໍໄດ້ຫົດແລ້ວບາດນີ້ ມັນຂຶ້ນຈັກໜ້ອຍເນາະ. ເຮົາກໍບໍ່ໄດ້ໄປຕະຫຼາດ. ໃນມັນແຕງກວາບໍ່ນັ້ນນະ? ເປັນສີນີ້ເນາະ ມັນຂຶ້ນມາສີຂາວເດ້. ໂອ້ ແຫຼະ ເອົາອັນໃດ ເປັນແຕ່ລຸ້ນເນາະ ບໍ່ຄືກັນເນາະ ລຸ້ນແພງລຸ້ນນີ້. ອັນບ່າວພັນນັ້ນ ສີຂາວທຳມະດາ. ອັນນີ້ 220,000 ໄດ໋ ກອງມັນບໍ່ໄດ້ຖືກໄດ໋ ແພງເນາະ. ເປັນແບບບໍ່ແພງ ພັດມັນອອກບໍ່ຄັກ ມັນ ແບບໜຶ່ງ 260,000 ມັນບໍ່ຖືກຄັກເນາະ ບໍ່ຖືກຄັກ. ເປັນແຕ່ລະລຸ້ນນະພີ່ນ້ອງທ່ານຜູ້ຊົມເນາະ ເຄີຍປູກແລ້ວຮູ້ຈັກເນາະວິທີ ເປັນການກະເສດພາຍໃນບ້ານ ບໍ່ໄດ້ແກ້ໄຂໃນຄອບຄົວ. ຄັນມັນໄດ້ຫຼາຍກໍຂາຍເນາະ ເລາະຂາຍແຖວບ້ານກໍພໍໄດ້ຂາຍຢູ່ແລ້ວເນາະ ພໍໄດ້ຂາຍ ເຮັດປີໃດກໍພໍໄດ້ຂາຍນະ. ບ້ານເຮົາກໍ ພີ່ນ້ອງເນາະ. ກໍສະດວກໄປອີກແບບ ຫຼັງຈາກແລ້ວເຂົ້າແລ້ວນຳເນາະ ແລ້ວສຳເລັດຈາກເຂົ້າໜ້າປີ ເຈົ້າກໍເລີ່ມມາເຮັດສວນ. ບັນຍາກາດໜາວໆເນາະ ໃຊ້ນ້ຳໜອງສະນີ້ຂຶ້ນໄປຫົດເນາະ. ສວນນີ້ກຳລັງອອກເນາະ ເຊື້ອຝຸ່ນຂີ້ງົວຂີ້ຄວາຍ ໄດ້ປະໂຫຍດໄດ໋ທ່ານຜູ້ຊົມເນາະ. ເຂົາເຈົ້າເອົາມາຜຸໄວ້ແລ້ວກະກວາດມາ ມາປູກຜັກນີ້ ໂອ້ ຫຼາຍສວນທ່ານຜູ້ຊົມເນາະ. ນີ້ ສວນນີ້ຫຼາຍເລີຍ ປູກຜັກບົ່ວຫຼາຍຂະໜາດທ່ານຜູ້ຊົມ ຫຼາຍຂະໜາດເນາະ. ໂອ້ ຄືຊິແມ່ນຄ້າງມັນນະນີ້ ເຂົາເຈົ້າຕັດໄວ້ມາເຮັດຄ້າງມັນນີ້ພີ່ນ້ອງເນາະ. ນີ້ຄືຄ້າງມາແຕກແລ້ວ ແຕກນີ້ພີ່ນ້ອງເນາະ. ອາກາດຍາມເຊົ້າໜາວໆ ຄວາຍເຂົາເຈົ້າກໍພຸ້ນເລາະຂຶ້ນໄປປ່າໄປທົ່ງໄຮ່ທົ່ງນາພຸ້ນແຫຼະ. ຄ່ຳມາແລ້ວແຫຼະ ເຂົາເຈົ້າຈະຜູກພີ່ນ້ອງ ມັນມາເອງມັນເນາະ ມັນເຄີຍເນາະ ມັນເຄີຍນອນຢູ່ໃນແຫຼ່ງ ໃນຫຼັກ ມັນຈະຈື່ຈຳດີເນາະ. ລົມໜາວເນາະ ຍາກເນາະ ໜຶ້ງເຂົ້າກະ ອາກາດໜາວເຢັນ ພີ່ນ້ອງເບິ່ງປ່າເຫີນ ເຈົ້າ ບໍ່ໄດ້ມາ ກໍມາ ໄປເໜືອພຸ້ນບໍ່? ແມ່ນ ພີ່ນ້ອງ ງົວເຂົາເຈົ້າເນາະ ຜູກໄວ້ແຕ່ເຫີນເລີ່ມໜາວເນາະ ໃສ່ຂີ້ມັນໄວ້ ໃສ່ຝຸ່ນຜັກ ຝຸ່ນຄອກເນາະ ຜູກເຊືອກກະໂຕນກົ້ນລົດໄຖເລີຍທ່ານຜູ້ຊົມ. ກຳລັງເລີ່ມລຸກເນາະ ຍາມເຊົ້າ ງົວເຂົາເຈົ້າເນາະ ເຂດນີ້ງົວບໍ່ຜີປານໃດນະ. ລູກຈ່ອຍເນາະ. ອາກາດໜາວເຢັນ. ໝູ່ບ້ານກໍເປັນໝູ່ບ້ານທີ່ຍັງເປັນຄົງດັ້ງເດີມເນາະ. ເບິ່ງສະພາບເຮືອນຊານລານແປນະ ບາງເຮືອນກໍໄດ້ມີເປັນດີແລ້ວພີ່ນ້ອງ. ອາຊີບຫຼັກໆເຂົາເຈົ້າກໍຄືການເຮັດນາເນາະ. ໄດ້ໄຟຟ້າແລ້ວໝູ່ບ້ານນີ້ພີ່ນ້ອງ ຫ້ອງນ້ຳຫ້ອງໃນເກືອບວ່າຈະຄູ່ຫຼັງຄາເຮືອນເນາະ ທີ່ໄດ້ເນາະ. ນ້ຳກໍສ່ວນຫຼາຍໃຊ້ໄດຢູ່ເທິງແບບນີ້ເນາະ ໃຊ້ໄດແບບນີ້ທ່ານຜູ້ຊົມເນາະ. ເນາະ ບາງເຮືອນກໍຍັງຕຳຫູກ ຕຳຫູກ ຫຼືວ່າໄປເອົາຜືມາຕຳສາດເນາະ ແຖວນີ້ເນາະ ເອົາຜືແຖວພຸ້ນ ແຖວດົງບູນແຖວນັ້ນເນາະ. ແຕກຕ່າງກັນເດ້ພີ່ນ້ອງ ແຕ່ລະໝູ່ແຕ່ລະບ່ອນເນາະ ບໍ່ຄືກັນປານໃດ. ແລ້ວກໍມີວັດທີ່ໃຫຍ່ໝູ່ບ້ານນີ້ເນາະ. ເລີ່ມແດດສ່ອງແລ້ວ ພີ່ນ້ອງກໍເລີ່ມອອກໄປຫາຢູ່ຫາກິນເນາະ ຕາມທຳມະຊາດ ໄປຫາຂຸດກະເປາະກະປູເນາະ ໂຄຫອຍ ທ່ານຜູ້ຊົມເນາະ. ມັນຈະບໍ່ມີແລ້ວຕຳເຂົ້າບ້ານນີ້ເນາະ ຕຳເຂົ້າຕຳນ້ຳບໍ່ມີແລ້ວພີ່ນ້ອງເນາະ. ແລະຈະມີໜອງຫາຢູ່ຫາກິນໄດ້ບ້ານນີ້ເນາະ. ໜອງຫາຢູ່ຫາກິນນັ້ນກໍຄືໜອງປ່າຫຽວເນາະ ບ້ານເຂົາເຈົ້າເອີ້ນເດີ່ນ ເຮີເຂົາເຈົ້າຂຶ້ນມາໄວ້ເນາະ. ເຮີຮ້າງທ່ານຜູ້ຊົມນີ້ ເຮີຮ້າງເນາະ ເມືອງເຮີນັ້ນ ເຮີຮ້າງ ກະນຳມາໃຊ້ເປັນປະໂຫຍດເນາະ ປູກຜັກປູກຫຍ້າໃສ່ ປູກບັກຂວິດ ພໍໄດ້ຢູ່ໄດ້ກິນນີ້ເນາະ. ສັດກໍຢື້ບໍ່ເຖິງທ່ານຜູ້ຊົມ ຢູ່ເທິງນີ້ເນາະ. ໄດ້ປະໂຫຍດໄດ້ເຮີຮ້າງເນາະ. ຫຼັກໆບ້ານນີ້ເປັນເອກະລັກຂອງເຈົ້າເນາະ ຈະມີໂອ່ງໃຫຍ່ທ່ານຜູ້ຊົມ ໂອ່ງໃຫຍ່ເນາະ ໂຕ່ງນ້ຳໄວ້ກິນນະ ໃນລະດູຝົນເນາະ ຫຼືວ່າໄວ້ໃຊ້ອີ່ຫຍັງຕ່າງໆ. ສ່ວນຫຼາຍເຂົາເຈົ້າກໍມີແຕ່ເອົາໄວ້ໃຊ້ແລ້ວ ປັດຈຸບັນນະມັນມີໂຮງງານນ້ຳດື່ມເຂົາເຈົ້າຂາຍເນາະ. ແລ້ວກໍມີຂ້າມເນາະ ບ້ານເຂົາເຈົ້າ. ອັນນີ້ເປັນອັນບ່ອນຍອກຂ້າມ ເຈົ້າສີຕິດນະທ່ານຜູ້ຊົມ. ເຮັດຂ້າມຂາຍບໍ່? ອັນນີ້ບໍ່ທາງຂ້າມນະ? ຮະ? ທາງນີ້ບໍ່? ເບິ່ງ ຂໍເບິ່ງກ່ອນເດີ. ນ້ຳນີ້ລະນ້ຳຂ້າມພີ່ນ້ອງເນາະ ເອົາໄວ້ຍ້ອມເສື້ອດຳໝໍ້ຫັ້ນເນາະ ເປັນເສື້ອດຳຍ້ອມຂ້າມນະ. ເຮັດຂາຍ ເຮັດໄວ້ຂາຍ. ເຂົາເຈົ້າມີອະນາໄມບ້ານເນາະ. ໄດ້ໄປຊ່າງກິນແຕ່ເຊົ້າແທ້ເດ້ ກິນເຂົ້າຈີ່ ຈ້ຳແຈ່ວ. ໜາວ ຈັກຊິໄປຫາກິນທາງເລີເນາະ. ໜາວ. ບັນຍາກາດໜາວໆ ບໍ່ມີບ່ອນຫາ ບໍ່ໄດ້ລົງໄປເຊີໄຊບໍ່ລຸງບວຍນະ? ເຖົ້າແລ້ວ ມີໄດ້ລົງແຫຼະ ປ່ອຍໃຫ້ເຂົາເຮັດແຫຼະ. ປ່ອຍໃຫ້ລູກເຮັດ ເຊີໄຊກໍໄດ້ແລ້ວຍາມນີ້ເນາະ ບໍ່ໄດ້ກິນ. ມັນຫຼ້າແລ້ວປີນີ້ ຈົນເດືອນໜຶ່ງ. ຫຼ້າບໍ່ປີນີ້? ໄດ້ 12 ສາກົນ ຫຼ້າແຫຼະ. ມີແຕ່ຝົນຕົກກັບຝົນຕົກຫັ້ນນີ້ຊະ ໄດ້ 12 ກໍດີ. ບັດທ້າຍພຸ້ນແຫຼະ ນ້ຳຝົນຕົກອີກ ນ້ຳຊິຖ້ວມນາແຊງກັນເນາະ. ເຮັດນາແຊງພ້ອມໄດ໋ເນາະ ບ້ານນີ້ເນາະ. ບໍ່ ເຮົາບໍ່ໄດ້ເຮັດ ໃນເຮືອນບໍ່ມີນະ. ໃນເຮືອນບໍ່ມີ ບໍ່ມີນາແຊງເດີ ມີແຕ່ທົ່ງນາກໍມັນຢູ່ເທິງພີ້ເນາະ. ເຮັດນາແຊງກໍມີໄດ້ ເຮັດນາປີກໍນ້ຳຖ້ວມ ນາປີກໍນ້ຳຖ້ວມ ແລ້ວ ບໍ່ມິດປີນີ້ ຄືເຫັນ ບໍ່ໄດ້ຊ້ຳເນາະ. ຄືຈັ່ງແມ່ປາລົງຫວ່ານສອງເທື່ອ ເຂົາວ່າຢ່ານະ ຝົນຊິຕົກຢູ່ວ່າ ນ້ຳຖ້ວມຊ້ຳ ເທື່ອທີສອງ ເທື່ອທີສາມ ຢ່າເລີຍ ລາວກໍບໍ່ຫວ່ານ. ແລ້ວບໍ່ມີ ໜ້າແລ້ງບໍ່ມີ. ໂອ້ ສານຜັກກະຕາດ ຊິເດັດແຄ່ຜັກບໍ່ນະ? ກຳລັງສານ ນີ້ຄືຜັກກະຕາດເນາະ ໃສ່ດອກໄມ້ໄຜ່ບ້ານ ທ່ານຜູ້ຊົມ. ນີ້ໄມ້ໄຜ່ບ້ານເນາະ ສານພໍໄດ້ກັງອັນສັດເຂົ້າໄປສະ ຫຍັງຕ່າງໆນີ້ເນາະ ໃຊ້ດອກໄມ້ໄຜ່ບ້ານ ຫຼືໄມ້ໄຜ່ປ່າເນາະ. ບ້ານນີ້ມີໄມ້ໄຜ່ບ້ານຂາຍແຕ່ລຳ 20 ພັນບໍ່ ຫຼື 30 ພັນ. ຟືນເຂົາເຈົ້າຈະຫາມາໄວ້ແລ້ວກອງໃຫ້ມັນຕາຍເນາະ ເພື່ອໄວ້ດັງໄຟນະພີ່ນ້ອງ. ຈະເຮັດເປັນກອງອັນນີ້ເນາະ. ຫຼັກໆໝູ່ບ້ານນີ້ເນາະ ຄືຈະເກືອບວ່າມີຫ້ອງນ້ຳຄູ່ຄອບຄົວ ຄູ່ຫຼັງຄາເນາະ. ແລ້ວກໍລົດໄຖນາພີ່ນ້ອງ ໃຊ້ເປັນປະຈຳເນາະ ລົດໄຖນາເນາະ ເປັນຫຼັກເລີຍທ່ານຜູ້ຊົມເນາະ. ແລ້ວກໍໂອ່ງ ໂອ່ງໃຫຍ່ເນາະ ເປັນສິ່ງທີ່ເອກະລັກຂອງບ້ານນີ້ເນາະ. ເຈົ້າເລີ່ມສານແລ້ວພີ່ນ້ອງເນາະ ຊິສານເສົາລະ ມັນໜາວເນາະ. ຊາວບ້ານພີ່ນ້ອງ ໄປເຮືອນບຸນນຳໝູ່ ຊິໄປເຮັດທາງກັບປານນີ້ ມື້ນີ້ລູກກໍຍັງບໍ່ມາຢູ່ເລີຍ ມີແຕ່ແນວເນາະ ແລ້ວມັນໄປເຮັດທາງນຳເພິ່ນ. ໂອ້ ເອົາ ເຂົາໄປອະນາໄມທາງໄດ໋ມື້ນີ້. ແຕ່ອັນນັ້ນເພິ່ນບໍ່ມາ ຄ່ຳກໍແຍ່ບໍ່. ແຖວທາງຫຼວງນີ້ບໍ່? ແມ່ນແລ້ວວະ. ຈັ່ງວ່າເວົ້າໃນນີ້ກໍຄືນີ້ນະ ບໍ່ກ້າເວົ້າແບບນີ້. ສົ່ງຕາດເຮັດແຄ່ຜັກເນາະ ລົງໄປເຮັດແຕ່ມື້ນັ້ນນະ ອາກາດໜາວໆ ພີ່ນ້ອງເອີຍເນາະ. ຈັກໃຫ້ແດ່ ພວກອັດວ່າໃຫ້ລາວຈັກ. ບາງຄົນບາງບ່ອນກໍເຂົ້າສານນັ້ນໄປນຳມັນ ຜ່ານກະແຕໂຫເລີຍ. ໂອ້ຍ ຍາກແລ້ວນັ້ນນະ ເຮົາວ່າ. ຍາກ ມັນຊິນເຄີຍໃຜມັນ ຄືວ່າແຫຼະ. ແພງ ບ້ານສັງນາ ບ້ານ ທາງເໜືອ ບ້ານທ່າ ບ້ານນາແກ ເອົາຫັ້ນ ບ້ານໂຂງງະ ອັດເອົາເຮັດເປັນ ເອົາແຍງ ເອົາ ອ້ອມມັນເອົາແຍງ ຍາກເນາະ. ບັນຍາກາດເຊົ້າໆ ໃນລະດູໜາວພີ່ນ້ອງເອີຍ ໜາວເຂົ້າມາແລ້ວເນາະ. ໜາວເຂົ້າມາອີກແລ້ວ. ເດ້ ບຸນສາດ ມາຣີວິວຊ່ວງນີ້ກໍເປັນຊ່ວງລະດູໜາວເນາະທ່ານຜູ້ຊົມ. ຫຼັກໆເນາະ ນີ້ ງົວເຂົາເຈົ້ານະ ເຂົາເອົາຂຶ້ນມາຜູກໃນເຮືອນເຂົາທີ່ສ້າງຍັງບໍ່ທັນໄດ້ແລ້ວເນາະ ຍັງບໍ່ທັນສຳເລັດນີ້ພີ່ນ້ອງເອີຍ. ໄດ້ຂີ້ໄດ້ຝຸ່ນມາໄດ້ນີ້ ເຫັນບໍ່ນີ້? ໄດ້ປະໂຫຍດພີ່ນ້ອງ ເອົາໄວ້ໃສ່ໄຮ່ນາຕາກ້າ ຫຼືເອົາໄວ້ຂາຍກໍໄດ້ເນາະ ນີ້ເນາະ ນີ້. ນີ້ຄືຝຸ່ນຄອກເນາະ ເຂົາເຈົ້າຮ່າຍໄວ້ນະ ຫຼັງຈາກມັນແຫ້ງແລ້ວ ເຂົາເຈົ້າກໍຮ່າຍໄວ້ແບບນີ້ເນາະ. ໄດ້ຜົນປະໂຫຍດ ບ້ານນີ້ກວ້າງເລີຍ ຖ້າຈະເດີນໄປຕະຫຼອດກະ ມັນບໍ່ທົ່ວບໍ່ເຖິງເນາະ ເວົ້າແຫຼະ. ທາງຫຼວງນີ້ເປັນທາງຄອນກຣີດ ເກັບເງິນກັນພາຍໃນບ້ານເຂົາເຈົ້າເນາະ. ໄປໂຮງຮຽນບໍ່ນາງ? ພາກັນໄປໂຮງຮຽນແລ້ວເນາະ ສາວໆເນາະ ຊາຍ ມາແຕ່ໃສເອີຍ ນະ ມາແຕ່ນາ ໄປປ່ອຍງົວບໍ່? ທາງຫຼວງເປຕົງເນາະ ຄອນກຣີດ ແຕ່ຍັງບໍ່ແລ້ວພີ່ນ້ອງ ຮອດແຕ່ໃນວັດເນາະ ນີ້ເນາະ ທາງນີ້ເນາະ ເກັບເງິນພາຍໃນບ້ານເຮືອນລະ 5 ແສນ 6 ແສນຕໍ່ປີເນາະ ເຂົາເຈົ້າຈະເກັບເປັນປະຈຳໄດ໋ພີ່ນ້ອງເອີຍເນາະ. ນີ້ແຫຼະ ພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍ ຫຼັກໆ ມີເຮືອນກໍ່ໄດ໋ບ້ານນີ້ພີ່ນ້ອງເນາະ ບ້ານທີ່ມີຄວາມສະຫງົບດີ. ໄດ້ຍິນສຽງໂທລະໂຄ່ງຢູ່ພຸ້ນນະ ຢູ່ວັດເນາະ ວ້າວບາບໆຢູ່ພີ່ນ້ອງເນາະ. ເກືອບວ່າຄູ່ເຮືອນເນາະ ເຂົາເຈົ້າລ້ຽງງົວເນາະທ່ານຜູ້ຊົມ. ອັນນີ້ເປັນທະນາຄານຂອງບ້ານເນາະ ເວລາເຈັບໄຂ້ໄດ້ປ່ວຍ ເຈັບເປັນດຸນ ພໍໄດ້ຂາຍງົວນີ້ທ່ານຜູ້ຊົມເນາະ ເອົາໄປປິ່ນປົວຕົວເອງ ຄືວ່າແຫຼະ ຫາຢູ່ຫາກິນກໍແບບທຳມະຊາດຢູ່ໝູ່ບ້ານເນາະ. ໄປໃສເດ້ສາວນ້ອຍ ໄປໂຮງຮຽນບໍ່? ເອົາເຄື່ອງນີ້ ໂອ້ ເຂົາເຈົ້າລ້ຽງໄກ່ຕີໄດ໋ນີ້ພີ່ນ້ອງ ໄກ່ຕີນີ້ເນາະ ເປັນລ່ອງໃຜລ່ອງມັນນີ້ ໄກ່ຕີສາຍພັນມາແຕ່ຕ່າງປະເທດພຸ້ນເດ້ພີ່ນ້ອງ. ອັນນີ້ເຂົາເອີ້ນຜືເນາະນີ້ເນາະ ໂອ້ ເຂົາເຈົ້າມາປູກໄວ້ຢູ່ພີ້ເລີຍພີ່ນ້ອງ. ຕຳຊາດເປັນຫຼັກເນາະ ສາຍໆຈະເຫັນ ອັນນີ້ມາແຕ່ເຊົ້າຫຼາຍ ມັນໜາວ ເຂົາເລີຍບໍ່ໄດ້ຕຳເນາະ. ອັນນີ້ຕຳຊາດຜືແລ້ວພີ່ນ້ອງ ອັນນີ້ຜືເລີຍເນາະ ເຂົາເຈົ້າມາປູກພາຍໃນບ້ານເລີຍນີ້ ບັກຫຼາຍໆພີ່ນ້ອງ. ເຂົາເຈົ້າຈະຕັດແລ້ວກໍເອົາໄປສານເປັນຊາດເປັນຜືເນາະນີ້ເນາະ. ໄດ້ປະໂຫຍດໄດ໋ທ່ານຜູ້ຊົມ ໂອ້ ປູກຫຼາຍດີເນາະ ມັນຈະແຜ່ພັນດີເດ້ ຜືນີ້ເນາະ ເອົາໄປປູກໃນໃສກໍໄດ້ເນາະພີ່ນ້ອງເນາະ. ໂອ້ ອາກາດໜາວ ຜິງໄຟເນາະ ໄປທາງເລີ ໜາວ ມື້ເຊົ້າ ໄກ່ກໍຈົນຜິງແລ້ວຫັ້ນເນາະ ມັນໜາວແຮງ. ລ້ຽງລູກພ້ອມບໍ່ນະ ມັນລ້ຽງລູກພ້ອມບໍ່? ມັນເຕະກັນບໍ່? ເປັນຜາກ ຜາກເຂົ້າແລ້ວໜາວແນວນີ້ເນາະ ຄົນກໍຍັງພໍແຮງເລີຍເນາະ ຢ່າວ່າແຕ່ມັນແຫຼະ ແຕ່ເຮົາກໍຍັງໜາວ ມາຫາໜາວ ເຕັມທີ່ເນາະ ເຂົາລົງໄປຢາມມອງຢາມເບັດຢູ່ເດີ່ນຢູ່ໜອງເນາະ ໜາວອີ່ຫຼີ. ເກີຫ້ຳຈົນບໍ່ກິນຫັ້ນເນາະ ບັກຫຼາຍໆ ຫ້ຳເລີຍນະ. ໄປຂາຍ ຂາຍເຂົາບໍ່ເອົາໄກ່ເຮົາ ພີ່ນ້ອງເນາະ. ເຕີຍເຂົາໄວ້ເຊີນ ເວລາເຊີຫວານຫຍັງມັນຫອມເນາະ ຫຼືບັ້ງເຂົ້າຫຼາມຫຍັງນະ ມີງານເຂົາຈະເອົາໄປນຳໃຊ້ເນາະ. ເຕີຍຫອມພີ່ນ້ອງ ເຂົາເຈົ້າປູກໄວ້ເນາະ ພາຍໃນບ້ານ. ເອົາໄປຜິງໄຟບໍ່ນະ? ຈັກຊິໃຊ້ຢາຫຍັງເນາະ ມັນຈັ່ງຊິດີເນາະ. ມັນເຫງົາ ມັນເຕະກັນບໍ່ ເບິ່ງສີໜ້າສີຕາຄືມັນເຕະກັນນີ້. ຈັກຊິແກ້ໄຂ ມີຢາດີຫຍັງເນາະ. ອີກແນວຊິໂຊຕື່ມ ພີ່ນ້ອງເນາະ. ບາງບ່ອນເຂົາເຈົ້າກໍລ້ຽງໄກ່ຕີເນາະ ສາຍພັນນັ້ນສາຍພັນນີ້ນີ້ ຜູ້ເລີ່ມມັກໃນຊີວິດຈິດໃຈເນາະ ຄືເວົ້າຫຼາຍໆ ໃນບ້ານນີ້ກໍ ເຂົາເຈົ້າມັກໃນການນັ້ນ ລ້ຽງໄກ່ຕີຂາຍເນາະ ຫຼືວ່າຮອດຍາມມັນລົງໄປສັງເວີຍ ໄປສັງເວີຍບໍ່ ພຽງນະ ສະໜາມມັນນະພີ່ນ້ອງ ເນາະ. ມີແຕ່ໂຕຄັກໆ ນະ. ເຂົ້ານຳໄກ່ໃນຍາມມື້ເຊົ້າເນາະ ແຕ່ເດິກໆ ພຸ້ນພີ່ນ້ອງ ເຈົ້າເຂົ້ານີ້ເນາະ. ແຕກຕ່າງກັນແຕ່ລະບ່ອນເນາະ ບໍ່ຄືກັນພີ່ນ້ອງເອີຍ. ໂອ່ງມັງເນາະ ເກືອບຈະມີຄູ່ເຮືອນໄດ້ ໂອ່ງໃຫຍ່ພີ່ນ້ອງ ໂອ່ງໃຫຍ່ເນາະ ແມ່ນໂອ່ງມັງ ເຂົາຕົງໄວ້ໃສ່ນ້ຳ. ເພາະວ່າຄວາມນິຍົມ ການນິຍົມເຂົາເຈົ້າແບບນີ້ເນາະ ແບບນີ້ເນາະ ໂອ່ງເຂົາເຈົ້າເອົາມາຂາຍພີ່ນ້ອງ. ສວນຜັກສວນຫຍ້າເຂົາເຈົ້າເນາະ ເຂົາຈະປູກໃນຫຼັງບ້ານ ເກືອບວ່າຄູ່ເຮືອນເລີຍທ່ານຜູ້ຊົມ ເນາະ. ບັກໃຫຍ່ພີ່ນ້ອງ ໂອ້ ເຂົາປູກຫຍັງແດ່ເນາະ ດຽວເຮົາມາເບິ່ງນຳກັນ. ປູກມັນ ປູກເມັນ. ສະບາຍດີ ເອີ ຊິເຂົ້າສວນເຈົ້າບໍ່? ຮະ? ບ້ານເຮົານີ້ແຫຼະ ຄົນບ້ານເຮົານີ້ແຫຼະ. ໂອ້ ເປັນຮຸ່ງຫາປູກ ຮະ? ປູກຜັກປູກຫຍ້າໄດ້ເສີຍເນາະ. ເຈົ້າເຮັດຂຸມນ້ອຍໆ ນີ້ເຈົ້າປູກຫຍັງນີ້? ປູກໝາກຖົ່ວດິນ. ປູກຖົ່ວດິນ ແຕ່ລະປີກໍປູກຢູ່ບໍ່? ພໍໄດ້ກິນຢູ່ເນາະ. ພໍໄດ້ກິນ ບໍ່ໄດ້ລວກໄດ້ຫຼາຍດອກ. ເລີຍຕົກເລີຍເຮົາເລີຍເນາະ. ພາບບັນຍາກາດໃນຍາມເຊົ້າໆເນາະ ລາວປູກເມັນແກ້ວນະ ເມັນແກ້ວເນາະ ມັນແກ້ວພີ່ນ້ອງ ກັບອັນຖົ່ວດິນເນາະ. ຊິມາປູກຊ່ອຍແມ່ເຖົ້າບໍ່ນີ້ ໝໍນີ້ ຮະ? ຕາລາວບໍ່ຢາກຄ່ອຍເຫັນຮຸ່ງແລ້ວພີ່ນ້ອງເອີຍ. ຊົມບັນຍາກາດ ນີ້ກໍເປັນທົ່ງນາເນາະ ເປັນເຮືອນນາເດ້ ນີ້ກໍພີ່ນ້ອງເອີຍ. ຕົກແລ້ງແຫຼະ ກາຍເປັນສວນຜັກເນາະ. ຍາມຝົນລະກາຍເປັນເຮືອນນາ ປະໂຫຍດເນາະ. ໃຊ້ນ້ຳຫຍັງຫົດນີ້ ໄດ້ນ້ຳບໍ່? ບໍ່ແມ່ນນ້ຳໜອງ ໄດ້ນ້ຳໃນເຮືອນເລີຍເນາະ. ນີ້ເສຍຄ່າໄຟເພີ່ມຂຶ້ນ ເພີ່ມຂຶ້ນໄປເລື້ອຍໆ. ກ້ອນດິນກ້ອນໃຫຍ່ນະໄດ້ເກັບອອກເນາະ. ຝຸ່ນຂີ້ງົວໄດ໋ນີ້ເນາະ. ຊື້ເອົາບໍ່ຝຸ່ນຂີ້ງົວນີ້? ເຂົາກໍເຮີເນາະ ຈູດຂີ້ແກບນຳບາງຄັ້ງກະ. ລາວທົດລອງເບິ່ງປີແລ້ວນີ້ແລ້ວທ່ານຜູ້ຊົມເນາະ. ຖົ່ວດິນນີ້ຖືວ່າພໍໄດ້ແກ້ໄຂໃນຄອບຄົວເນາະ ກໍເລີຍປູກອີກປີນີ້ເນາະ. ປູກຜັກປູກຫຍ້າພໍໄດ້ກິນ ເລີ່ມໃຫຍ່ແລ້ວ ອີກສອງທິດກໍໄດ້ກິນແລ້ວນີ້. ຜັກໂພເຈົ້ານີ້ເນາະ ໄດ້ຊອຍແລ້ວ. ອາກາດໜາວໆນີ້ເໝາະຢູ່ໄດ໋ ຄັ້ງນີ້ມັນລົມບໍ່ແຮງປານໃດເນາະ ມັນບັງເຮືອນບັງປ່ານີ້ເນາະ. ມັນກໍໄຄແນ່ ປູກນະ ມັນບໍ່ລົມແຮງປານໃດຢູ່ນີ້. ໂອ້ ກວ້າງແຕ່ລະໂຊນລາວນີ້ພີ່ນ້ອງ. ບໍ່ລະໃຊ້ສັງກະສີນີ້ກັນແບ້ ເຂົາເຈົ້າມາບົນເນາະ ມີແບ້ຍາກ. ທາງນີ້ໄຄແດ່ເນາະ ເປັນຫົວເຮືອນເຂົາເຈົ້າລຽບຮ້ອຍແລ້ວເນາະ. ຕໍ່ທາງນີ້ຊື່ໆ. ໂອ້ຍ ພີ່ນ້ອງ ນ້ຳເຕັມເລີຍເນາະ. ໂອ່ງມັງເຈົ້ານະ ຊື້ມາແຕ່ເຫິງແລ້ວບໍ່ ໂອ່ງນະ? ແຕ່ດົນແລ້ວເນາະ ໂອ່ງໃຫຍ່. ແຖວນີ້ເກືອບວ່າຈະມີຄູ່ເຮືອນເນາະ. ແຕ່ກີ້ເຂົາຕັ້ງແຕ່ ດຽວນີ້ຊິບໍ່ໄດ້ແລ້ວດຽວນີ້ເນາະ. ມັນແພງເນາະ. ນີ້ເບິ່ງປາລະປຸ ເມັນແກ້ວພີ່ນ້ອງເນາະ ປຸເມັນແກ້ວໄດ໋ທ່ານຜູ້ຊົມເນາະ. ນີ້ເນາະ ເປັນຄັນຄູເລີຍເນາະ ດຸຂະໜາດແມ່ເຖົ້ານີ້ພີ່ນ້ອງ. ຂ້າງໃນເຈົ້າລາວຈະປູກຖົ່ວດິນເນາະ ແຕກຕ່າງກັນ. ນີ້ແຫຼະ ການດຳລົງຊີວິດຂອງເຂົາເຈົ້າ ຫຼັງຈາກແລ້ວການເກັບກ່ຽວເຂົ້ານາປີແລ້ວ ເຂົາຈະປ່ຽນເຮືອນນານີ້ເປັນສວນທັນທີພີ່ນ້ອງ ເປັນການກະເສດອີກຄັ້ງເນາະ. ພາຍໃນບ້ານແຕ່ໃຊ້ໂດຍໄດ້ນ້ຳເນາະ ຈາກໄຟຟ້ານະ ມາຫົດ ກະເຮັດໃຫ້ເສຍຄ່າໄຟເພີ່ມຂຶ້ນ ແຕ່ລາຍໄດ້ໄດ້ຮັບກະ ໄຄກວ່າບໍ່ມີຫຍັງເຮັດນ້ອງເອີຍເນາະ. ນີ້ແຫຼະພາບບັນຍາກາດໃນຍາມເຊົ້າໆເນາະ ພາຍໃນບ້ານໂນນຄູມື້ນີ້ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມພີ່ນ້ອງ. ກອງເຜິ້ງເຂົາເຈົ້າ ຫຼັງຈາກປັ່ນເຂົ້າແລ້ວເນາະ ເຂົາຈະກອງໄວ້ຢູ່ໃນແບບນີ້ພີ່ນ້ອງ. ສ່ວນໜຶ່ງກະຈະເອົາໄວ້ໃຫ້ງົວກິນເນາະ ອີກສ່ວນໜຶ່ງກະ ເຫັດເຜິ້ງມັນຈະເກີດຂຶ້ນເອງ ດອກໃຫຍ່ເດ້ທ່ານຜູ້ຊົມ. ເວລາເຮົາກອງປະເຜິ້ງໄວ້ນີ້ເນາະ ກອງເຜິ້ງປະໄວ້ນີ້ ເຮັດໃຫ້ໄດ້ກິນເຫັດເຜິ້ງພ້ອມໄດ້ ຍາມຝົນຕົກ ເດືອນ 8 ເດືອນ 9 ເດືອນ 10 ເນາະ ເລີ່ມແຕ່ເດືອນ 7 ໄປເນາະ. ກໍລະກົດໄປ ເລີ່ມຈະໄດ້ກິນຮອດເດືອນ 10 11 ທ່ານຜູ້ຊົມ. ເຫັດເຜິ້ງມັນອອກເອງໝົດເລີຍເນາະ ເກີດໃນ ບ້ານ